ພໍ່ແມ່ບາງທ່ານອາດຈະກຳລັງຄິດຮອດລູກຕອນທີ່ເຂົາຍັງນ້ອຍ, ຕອນທີ່ເຂົາຍັງແລ່ນມາກອດເຮົາທຸກຄັ້ງທີ່ເຫັນໜ້າ. ເຖິງແມ່ນວ່າມື້ນີ້ລູກຈະໃຫຍ່ຂຶ້ນ, ມີໂລກສ່ວນຕົວຫຼາຍຂຶ້ນ, ແຕ່ຄວາມຮັກຂອງພໍ່ແມ່ກໍຍັງຄືເກົ່າ. ຫຼາຍທ່ານທີ່ກຳລັງມີລູກໄວລຸ້ນ ອາດຈະກຳລັງຮູ້ສຶກວ່າ ເປັນຫຍັງ ທັງໆທີ່ເຮົາຢູ່ເຮືອນດຽວກັນ, ກິນເຂົ້າໂຕະດຽວກັນ, ເຫັນໜ້າກັນທຸກມື້, ແຕ່ຮູ້ສຶກວ່າເຂົ້າບໍ່ເຖິງລູກ, ຮູ້ສຶກວ່າມັນມີກຳແພງທີ່ມາກັ້ນກາງລະຫວ່າງພໍ່ແມ່ກັບລູກທີ່ກຳລັງເປັນໄວລຸ້ນຢູ່. ຫຼາຍໆທ່ານອາດຈະມີຄວາມກັງວົນ, ຢ້ານກົວຕໍ່ສິ່ງທີ່ເກີດຂຶ້ນ, ເພາະເຮົາບໍ່ຮູ້ວ່າມັນແມ່ນຫຍັງ ແລະ ອາດຈະມີຄຳຖາມໃນໃຈວ່າ ເປັນຫຍັງລູກເຮົາຈຶ່ງປ່ຽນໄປ? ມັນກຳລັງເກີດຫຍັງຂຶ້ນ? ມື້ນີ້ພວກເຮົາຈະມາຫາຄຳຕອບໄປນຳກັນ. ກ່ອນທີ່ຈະກ້າວໄປສູ່ວິທີການໃນການຮັບມືກັບລູກໄວລຸ້ນ ຫຼືວ່າບົດຮຽນທີ່ເປັນທິດສະດີຫຼັກການຕ່າງໆ ທີ່ເຮົາສາມາດນຳໃຊ້ໄດ້, ຂ້າພະເຈົ້າຂໍແລກປ່ຽນ ຫຼືວ່າແຊປະສົບການທີ່ໄດ້ຮັບມາຈາກຫ້ອງໃຫ້ຄຳປຶກສາ, ເຊິ່ງຂໍເອີ້ນເລື່ອງນີ້ວ່າເປັນກຳແພງແຫ່ງຄວາມງຽບ. ຂ້າພະເຈົ້າເຊື່ອແນ່ວ່າເລື່ອງລາວທີ່ຈະເລົ່າໃຫ້ຟັງນີ້ ຈະເຮັດໃຫ້ພໍ່ແມ່ຫຼາຍໆທ່ານໄດ້ເຫັນພາບຂອງຄຳວ່າຄວາມເຂົ້າໃຈໄດ້ຊັດເຈນຂຶ້ນ. ຂ້າພະເຈົ້າຍັງຈື່ພາບນັ້ນໄດ້ດີ, ພາບທີ່ແມ່ຄົນໜຶ່ງຍ່າງລົງລົດມາດ້ວຍນ້ຳຕາ, ດ້ວຍສີໜ້າທີ່ເສົ້າໝອງ, ລາວເຂົ້າມາໃນຫ້ອງໃຫ້ຄຳປຶກສາ ແລະ ລາວບອກວ່າ ແມ່ຂໍໄຫ້ກ່ອນ, ແມ່ຮູ້ສຶກອັດອັ້ນຕັນໃຈມາດົນ, ແມ່ບໍ່ຮູ້ຈະເຮັດແນວໃດ, ແມ່ບໍ່ຮູ້ຈະເວົ້າກັບໃຜ. ມັນຜ່ານມາເປັນປີກວ່າແລ້ວທີ່ວ່າລູກບໍ່ເວົ້ານຳ, ທັງໆທີ່ຢູ່ໃນເຮືອນດຽວກັນ. ໃນເວລານັ້ນ ຂ້າພະເຈົ້າເຂົ້າໃຈເລີຍວ່າ ຫົວອົກຂອງຄົນເປັນແມ່ແມ່ນເຈັບປວດທີ່ສຸດ. ເມື່ອເຮົາໄດ້ລົມກັນເລິກໆແລ້ວ, ເຮົາພົບວ່າຄວາມງຽບຂອງລູກບໍ່ແມ່ນການລົງໂທດແມ່, ແຕ່ມັນຄືກົນໄກໃນການປົກປ້ອງຕົວເອງ. ລູກບອກວ່າທຸກຄັ້ງທີ່ເວົ້າ, ແມ່ຈະຕຳໜິ. ທຸກຄັ້ງທີ່ລູກລະບາຍ, ແມ່ຈະບອກວ່າສິ່ງທີ່ລູກຄິດມັນຜິດ, ມັນບໍ່ສົມຄວນ. ຈົນສຸດທ້າຍລູກເລືອກທີ່ຈະງຽບ, ເພາະວ່າມັນປອດໄພກວ່າການເວົ້າແລ້ວຖືກຕັດສິນ. ບົດຮຽນນີ້ສອນໃຫ້ເຮົາຮູ້ວ່າ ບາງຄັ້ງຄວາມຮັກ, ຄວາມຫວັງດີທີ່ມາກັບການສັ່ງສອນຫຼາຍເກີນໄປ, ມັນອາດຈະກາຍເປັນຢາພິດທີ່ທຳລາຍຄວາມສຳພັນໂດຍທີ່ເຮົາບໍ່ຮູ້ຕົວ. ເຮົາມາເຂົ້າສູ່ສາມປະເດັນຫຼັກທີ່ຈະເຮັດໃຫ້ພໍ່ແມ່ເຂົ້າໃຈລູກໄວລຸ້ນຫຼາຍຂຶ້ນ ວ່າເປັນຫຍັງເຂົາເຈົ້າຈຶ່ງມີຄວາມເປັນສ່ວນຕົວຫຼາຍຂຶ້ນ, ເປັນຫຍັງເຂົາເຈົ້າຈຶ່ງປິດປະຕູໃສ່ເຮົາ, ເປັນຫຍັງຈາກເດັກນ້ອຍທີ່ແລ່ນມາກອດເຮົາທຸກຄັ້ງທີ່ເຫັນໜ້າ, ເຂົາຈຶ່ງຫ່າງເຫີນກັບເຮົາໄດ້ເຖິງຂະໜາດນັ້ນ. ປະເດັນທຳອິດທີ່ຂ້າພະເຈົ້າຢາກຈະເວົ້າເຖິງກໍຄື ຢາກຊວນພໍ່ໆແມ່ໆທຸກຄົນມາທຳຄວາມເຂົ້າໃຈກັບສະໝອງຂອງໄວລຸ້ນ. ສິ່ງທີ່ພໍ່ແມ່ຈະຕ້ອງເຂົ້າໃຈກໍຄື ສະໝອງຂອງໄວລຸ້ນກຳລັງຢູ່ໃນຂັ້ນຕອນຂອງການສ້າງຕົວຕົນ. ພວກເຂົາຕ້ອງການຢືນຢັນວ່າ ຂ້ອຍມີຕົວຕົນ ແລະ ມີຄວາມຄິດທີ່ເປັນຂອງຕົວເອງ. ສະໝອງຂອງເຂົາເຈົ້າກຳລັງເຮັດວຽກຢ່າງໜັກເລີຍ, ໂດຍສະເພາະແມ່ນສະໝອງສ່ວນອາລົມ. ສະນັ້ນ, ໃນເວລາທີ່ລູກງຽບ ຫຼືວ່າລູກຕອບໂຕ້ແຮງໆ, ຂໍໃຫ້ພໍ່ແມ່ເຂົ້າໃຈໄວ້ເລີຍວ່າ ມັນບໍ່ແມ່ນເລື່ອງສ່ວນຕົວ ຫຼືວ່າບໍ່ແມ່ນຄວາມຜິດຫຍັງຂອງພໍ່ແມ່, ແຕ່ມັນແມ່ນຂະບວນການໃນການເຕີບໃຫຍ່ຂອງເຂົາເຈົ້າ. ມັນຄືຂະບວນການຕາມທຳມະຊາດທີ່ມັນປ່ຽນແປງໄປຕາມໄວອາຍຸຂອງການເປັນໄວລຸ້ນ. ແລະ ທີ່ສຳຄັນກໍຄື ລູກຂອງເຮົາບໍ່ຮູ້ວ່າຈະຈັດການກັບມັນຄືແນວໃດ. ເຊິ່ງນີ້ຄືຂໍ້ມູນທາງວິທະຍາສາດສະໝອງ ທີ່ມັນກຳລັງບອກເຮົາວ່າ ລູກໄວລຸ້ນຂອງເຮົາບໍ່ໄດ້ຕັ້ງໃຈທີ່ຈະດື້ ຫຼືວ່າຕໍ່ຕ້ານເຮົາແບບບໍ່ມີເຫດຜົນ, ແຕ່ສະໝອງສ່ວນອາລົມຂອງເຂົາເຈົ້າ ມັນກຳລັງພັດທະນາຢ່າງເຕັມທີ່, ມັນພັດທະນານຳໜ້າສະໝອງສ່ວນຄິດ, ສ່ວນຢັບຢັ້ງຊັ່ງໃຈໄປໄກເລີຍ. ແລະ ຄວາມຮູ້ນີ້ມັນຈະຊ່ວຍໃຫ້ພໍ່ໆແມ່ໆສາມາດຫຼຸດຜ່ອນຄວາມຕຶງຄຽດ ຫຼືວ່າຄວາມຢາກຮ້າຍລົງໄດ້. ເຮົາຈະສາມາດປ່ຽນມາເປັນຄວາມເມດຕາ ທີ່ຢາກຈະຊ່ວຍລູກ, ຢາກປະຄັບປະຄອງລູກໃຫ້ຜ່ານຜ່າຊ່ວງ ເຂົາເອີ້ນວ່າຊ່ວງພາຍຸອາລົມນີ້ໄປໄດ້ຢ່າງປອດໄພ. ແລະ ທາງອອກສຳລັບກໍລະນີຂອງແມ່ທີ່ມາຮັບຄຳປຶກສາ ທີ່ຂ້າພະເຈົ້າໄດ້ເລົ່າໄປກ່ອນໜ້ານີ້ກໍຄື ການເປັນຄົນທີ່ພ້ອມຈະຮັບຟັງໂດຍບໍ່ຕັດສິນລູກ. ນີ້ຄືປະເດັນທີສອງທີ່ຂ້າພະເຈົ້ານຳມາແບ່ງປັນສຳລັບທຸກໆທ່ານໃນມື້ນີ້ ນັ້ນກໍຄືການເປັນຜູ້ຟັງທີ່ດີ, ເຊິ່ງມັນມັກຈະມີພະລັງຫຼາຍກວ່າການເປັນຄູສອນທີ່ເກັ່ງສະເໝີ. ໃນໂລກພາຍນອກ, ລູກຂອງເຮົາອາດຈະຖືກຕັດສິນ ຫຼື ຖືກກົດດັນມາຈາກຫຼາຍໆຢ່າງ. ເພາະສະນັ້ນ, ໃນເວລາທີ່ເຂົາເຈົ້າກັບມາຮອດເຮືອນ, ມັນຄວນເປັນບ່ອນທີ່ປອດໄພ, ທີ່ເຂົາເຈົ້າຮູ້ສຶກວ່າເປັນຕົວຂອງຕົວເອງໄດ້, ໄດ້ຮັບການສະໜັບສະໜູນ, ໄດ້ຮັບຄວາມເຂົ້າໃຈ, ໄດ້ຮັບການຮັບຟັງ. ສິ່ງທີ່ພໍ່ແມ່ສາມາດເຮັດໄດ້ໃນຈຸດນີ້ກໍຄື ບໍ່ວ່າລູກຈະເລົ່າເລື່ອງໃດ, ໃຫ້ຮັບຟັງກ່ອນ. ຟັງຢ່າງເປີດໃຈ, ຢ່າຟ້າວຂັດຈັງຫວະ, ຢ່າຟ້າວຢາກສອນ ຫຼືວ່າຕັດສິນໃດໆ. ໂດຍສະເພາະແມ່ນຖ້າເວລາທີ່ລູກມາເລົ່າເລື່ອງທີ່ເຂົາເຈົ້າເຮັດຜິດພາດໄປ ຫຼືວ່າເລື່ອງໃດກໍຕາມທີ່ເຮົາໄດ້ຍິນແລ້ວເຮົາຢາກຈົ່ມ, ຢາກບອກ, ຢາກສອນ, ຂໍໃຫ້ພໍ່ແມ່ຢຸດກ່ອນ, ລອງນັບໜຶ່ງໃນໃຈຮອດ 10 ກ່ອນ ແລະ ແທນທີ່ຈະບອກວ່າ ແມ່ບອກແລ້ວແມ່ນບໍ່? ໃຫ້ລອງປ່ຽນມາເປັນຄຳຖາມທີ່ຖາມດ້ວຍນ້ຳສຽງທີ່ອ່ອນໂຍນ. ຕົວຢ່າງວ່າ ແລ້ວລູກຮູ້ສຶກແນວໃດກັບເລື່ອງນີ້? ຫຼືວ່າມີຫຍັງທີ່ພໍ່ແມ່ສາມາດຊ່ວຍໄດ້ບໍ່? ການທີ່ພໍ່ແມ່ສາມາດຮັບຟັງລູກຢ່າງເປີດໃຈ, ບໍ່ຕຳໜິ ແລະ ບໍ່ຕັດສິນລູກ, ຈະເຮັດໃຫ້ລູກຮູ້ສຶກວ່າເຮົາເປັນພວກດຽວກັນກັບເຂົາເຈົ້າ. ເຮົາເປັນຄົນທີ່ເຂົ້າອົກເຂົ້າໃຈ ແລະ ສາມາດເປັນພື້ນທີ່ປອດໄພໃຫ້ກັບເຂົາເຈົ້າໄດ້. ປະເດັນສຸດທ້າຍທີ່ເຮົາຈະລົມກັນໃນມື້ນີ້ກໍຄື ການໃຫ້ພື້ນທີ່ສ່ວນຕົວກັບລູກໄວລຸ້ນ. ໂດຍທຳມະຊາດຂອງໄວລຸ້ນ, ເຂົາເຈົ້າຕ້ອງການພື້ນທີ່ສ່ວນຕົວເພື່ອຄົ້ນຫາຕົວຕົນຂອງຕົວເອງ. ບາງຄັ້ງການທີ່ລູກຢາກຢູ່ຄົນດຽວບໍ່ໄດ້ໝາຍຄວາມວ່າເຂົາເຈົ້າບໍ່ຮັກພໍ່ແມ່, ແຕ່ເຂົາເຈົ້າກຳລັງພະຍາຍາມທີ່ຈະເຕີບໃຫຍ່ເປັນຜູ້ໃຫຍ່ທີ່ມີສັກກະຍະພາບຄົນໜຶ່ງ. ດັ່ງນັ້ນ, ການໃຫ້ກຽດ, ການໃຫ້ຄວາມເປັນສ່ວນຕົວ, ບໍ່ວ່າຈະເປັນການເຄາະປະຕູກ່ອນເຂົ້າຫ້ອງ ຫຼື ບໍ່ເຂົ້າໄປກວດກາ, ກວດເຊັກໂທລະສັບ ຫຼືວ່າຂໍ້ຄວາມຕ່າງໆ ໂດຍທີ່ບໍ່ໄດ້ຮັບອະນຸຍາດ, ມັນຄືການສົ່ງສັນຍານບອກລູກວ່າ ພໍ່ແມ່ເຊື່ອໃຈລູກເດີ້. ເມື່ອລູກຮູ້ສຶກວ່າເຂົາເຈົ້າໄດ້ຮັບການໃຫ້ກຽດ, ການໃຫ້ຄວາມໄວ້ວາງໃຈ, ເຂົາເຈົ້າກໍບໍ່ມີຄວາມຈຳເປັນໃດໆທີ່ຈະຕ້ອງມີຄວາມລັບ ຫຼືວ່າປິດບັງຫຍັງກັບເຮົາເລີຍ. ສຸດທ້າຍນີ້, ຂ້າພະເຈົ້າຢາກຝາກກັບພໍ່ແມ່ທຸກໆທ່ານວ່າ ລູກໄວລຸ້ນບໍ່ໄດ້ຕ້ອງການພໍ່ແມ່ທີ່ສົມບູນແບບ, ທີ່ຖືກຕ້ອງຢູ່ຕະຫຼອດເວລາ, ແຕ່ເຂົາເຈົ້າຕ້ອງການພໍ່ແມ່ທີ່ພ້ອມຈະເຂົ້າໃຈ, ພ້ອມທີ່ຈະຮຽນຮູ້ໄປນຳກັນ, ພ້ອມທີ່ຈະຢູ່ຄຽງຂ້າງໃນມື້ທີ່ເຂົາເຈົ້າອ່ອນແອ ຫຼືວ່າຜິດພາດໄປ. ຄວາມສຳພັນທີ່ດີໃນຄອບຄົວ ຫຼືວ່າລະຫວ່າງພໍ່ແມ່ກັບລູກໄວລຸ້ນ ແມ່ນເລີ່ມຕົ້ນດ້ວຍການຮັບຟັງດ້ວຍຫົວໃຈ. ແມ່ໆລອງເອົາວິທີການເຫຼົ່ານີ້ໄປນຳໃຊ້ເບິ່ງ, ແລ້ວທ່ານຈະພົບວ່າ ລູກໄວລຸ້ນຄົນນີ້ກໍສາມາດເປັນຄວາມພູມໃຈທີ່ສຸດຂອງພວກເຮົາໄດ້. ຂອບໃຈທຸກໆທ່ານທີ່ຮ່ວມເດີນທາງໄປນຳກັນໃນ EP ນີ້. ຖ້າທ່ານຮູ້ສຶກວ່າເນື້ອຫາເຫຼົ່ານີ້ມີປະໂຫຍດ, ຢ່າລືມແບ່ງປັນໃຫ້ກັບຄົນທີ່ທ່ານຮັກໄດ້ຟັງນຳກັນ. ສຳລັບມື້ນີ້, ຂໍໃຫ້ເປັນມື້ທີ່ເຕັມໄປດ້ວຍຮອຍຍິ້ມ ແລະ ຄວາມເຂົ້າໃຈໃນຄອບຄົວ. ສະບາຍດີ.